ໃຜກໍນໍ? ດາໂນທຣຳຂ້ອຍນີ້ແຫຼະ. ບ້າ ເພິ່ນເປັນບ້າບໍ່ ຄືວ່າເປັນຫຍັງເກາະ? ໂອ້ຍ ມັນເປັນບ້າແລ້ວ ມັນໝົດເງິນເດ້ ມັນຫາກວນ ມັນຫາກວນກີໂກ້ ກູໂກ້ ມັນກໍກວນດຽວນີ້ນະ. ອໍ ວ່າຕິກຕັອກມັນກໍກວນ ມັນຢາກໄດ້ເງິນເດືອນນຳພວກນີ້ນະ. ອາຮະ ຮູ້ບໍ່? ໂດຍ ມັນກວນໄປໝົດນະ ບໍ່ແມ່ນແຕ່ພວກເຈົ້າຖືກເດີ ໝົດທົ່ວໂລກນີ້ຖືກໝົດ. ບໍ່ແມ່ນແຕ່ພວກເຈົ້າເດ້ ບໍ່ແມ່ນວ່າມັນຜູ້ໃດຜູ້ໜຶ່ງໄດ້ຖືກເດ້. ໂດຍ ໃຫ້ເວົ້າກັບເບົາລີຟັງແດ່ ເວົ້າໝົດທຸກຄົນຟັງແດ່ ມັນເປັນເຫດຜົນໂຕນີ້ ຮູ້ບໍ່? ແບບວ່າມັນເກີດຈາກຫຍັງເນາະຄັບ? ມັນເກີດຈາກທີ່ວ່າອັນລັດຖະບານເມລິການະໄປວຸ່ນວາຍເຂົາ ດຽວນີ້ເຂົາຈຶ່ງເຄັ່ງຄັດ ຮູ້ບໍ່? ມັນໄປວຸ່ນວາຍດຽວນີ້ເນຍ. ມັນໄປວຸ່ນວາຍ ມັນຢາກແທັກເອົາເງິນນຳພວກອັນນັ້ນ ຢູທູບ ຕິກຕັອກ ກູໂກ້ ແລ້ວກໍເຟສບຸກ ອີ່ຫຍັງນີ້ນະ. ໂດຍ ມັນອາລະວາດໄປໝົດດຽວນີ້ນີ້ນະ. ຈຶ່ງວ່າໃຫ້ລະວັງ ເບົາຕຽງຖືກຫັ້ນ ມັນບໍ່ແມ່ນແຕ່ເອໄອໃດ ມັນມີຫຼາຍກໍລະນີໃດຢູ່ຫັ້ນ. ອໍ ແຕ່ວ່າຈຸດໜັກນີ້ມັນອັນນ່າ ລັດຖະບານຂອງອາເມລິການີ້ແຫຼະ ກັບອັງກິດນີ້. ໂດຍ ເຂົາຮົມຫົວກັນຢູ່ດຽວນີ້ ເພາະວ່າເຂົາຢາກໄດ້ເງິນນຳອັນນັ້ນ ເຂົາຢາກໄດ້ເງິນແທັກນຳອັນນັ້ນ ເປັນຢູທູບນີ້. ແມ່ນບໍ່ຄັບ? ຕອນນີ້ນີ້ ພໍ່ລຸງໂທມານີ້ ໂທມາຈາກໃສນໍ? USA USA ສ່ຽວກໍຍາວເຈົ້າແຫຼະນີ້. ສ່ຽວກໍຍາວເຈົ້ານີ້ແຫຼະນີ້. ໂດຍ USA ບໍ? ເອີ USA ຢູ່ຕ່າງປະເທດ? ຢູ່ເມກາພີ້ແຫຼະເນາະ. ອໍ ໂດຍ ໂດຍ ກໍຄືອັນ ກັບຜູ້ອັນພໍ່ສົ່ງເງິນໄປໃຫ້ພໍ່ສ້າງເງິນເຮັດເຮືອນລາວຫັ້ນນະ. ໂອ້ ແຕ່ຍັງວ່ານັ້ນນະ ເຕືອນບ່າວຕຽງທອງບໍ່ທັນ. ກໍແລ້ວຕ້ອງເຮັດແນວໃດເນາະ ຈັ່ງຊິ ບ່າວຕຽງທອງຈົ່ມຢູ່ວ່າອັນຊ່ອງເພິ່ນນັ້ນ ອັນມັນຊິຈ້ຳຕາແດງແລ້ວ ມັນຊິຈ້ຳຕາແດງແລ້ວ. ໂດຍ ເຕືອນບໍ່ທັນ. ໂດຍ ມັນຫາກໍຫວ່າງນີ້ນະ ມັນເປັນຫວ່າງເດືອນໜຶ່ງເດືອນປາຍນີ້ນະ. ແມ່ນ ແມ່ນ ບາງຊ່ວງຂອງເບົາລີນີ້ ຫວ່າງ 3 ເດືອນທີ່ຜ່ານມາ ມັນຕົກ ມັນເຮັດສົງຄາມກັນນີ້ແຫຼະ. ໂດຍ ເພາະວ່າມັນໄປວຸ່ນວາຍຮອດກູໂກ້ພຸ້ນໃດ໋ ດຽວນີ້ນີ້ນະ. ກູເກີນ ພວກອີ່ຫຍັງກໍມີບັນຫາເບິດບໍ? ກູເກີນ ຕິກຕັອກ ເຟສບຸກ ຢູທູບ ມີບັນຫາເບິດນີ້. ອໍ ມັນບໍ່ມີແຕ່ຊ່ອງເງິນຢູທູບໃດ໋ມີບັນຫານີ້. ໂດຍ ແລ້ວອີກຢ່າງໜຶ່ງຫັ້ນນະ ເຕືອນເບົາລີ ເບົານັ້ນນະ ຕຽງທອງ ພວກເຈົ້າໝົດຄູ່ຄົນນັ້ນແຫຼະ ພະຍາຍາມຫຼີກລ່ຽງບໍ່ໃຫ້ຖ່າຍເດັກນ້ອຍຫຼາຍ ເດັກນ້ອຍຂາຍເຄື່ອງແມ່ນຫຍັງຫັ້ນນະ. ໃຫ້ຫຼີກກ່ອນ. ໂດຍ ໂດຍ ໃຫ້ຫຼີກກ່ອນ. ຄັນວ່າຜູ້ໃດມີຄລິບອັນພາເດັກນ້ອຍຫາບຂາຍເຄື່ອງແມ່ນຫຍັງ ພວກເຈົ້າມີຄລິບແມ່ນຫຍັງຫັ້ນ ໃຫ້ພະຍາຍາມລຶບອອກໝົດກ່ອນ ໃຫ້ມັນຫວິດ. ອໍ ເພາະວ່າກູເກີນນີ້ມາ ຢູທູບນີ້ ເພາະວ່າໄອ້ໂດນັລທຣຳນີ້ໄປອາລະວາດເຂົານີ້. ໂດຍ ອາລະວາດໝົດທົ່ວໂລກນີ້ນະ ບໍ່ແມ່ນແຕ່ວ່າຢູ່ເມືອງລາວເມືອງໄທ ໝົດທົ່ວໂລກນີ້ຖືກເບິດນີ້. ທົ່ວໂລກຖືກເບິດເລີຍ ຢູ່ເມກາກໍຖືກ ໝົດທົ່ວໂລກນີ້ລະ ເມກາແມ່ນຫຍັງກໍຖືກໝົດ. ພວກທີ່ວ່າເປັນຢູທູບເບີເນາະ. ເອີ ຢູທູບເບີນີ້ໝາຍວ່າຖືກໝົດ. ຢູ່ເມການີ້ເຂົາຮ້ອງກົກໆ ຢູ່ເດນີ້ ເມການີ້ນະ ຢູທູບເບີ. ໂດຍ ຢູທູບເບີເມກາ ບໍ່ແມ່ນຢູທູບເບີນ້ອຍ ມີແຕ່ບັກໃຫຍ່ໆ. ອໍ ກົກໆ ຢູ່ດຽວນີ້ນີ້ນະ. ໂດຍ. ຖືກໝົດ ບໍ່ແມ່ນວ່າແຕ່ຢູ່ລາວຢູ່ໄທ. ມັນອາລະວາດໜັກເລີຍ ມັນອາລະວາດຮອດອັນນັ້ນ ຕິກຕັອກພຸ້ນໃດ໋ ດຽວນີ້ນະ ບໍ່ແມ່ນທຳມະດາເດ້ນີ້ນະ. ໂດຍ ໂດຍ. ກູໂກ້ນີ້ ກູໂກ້ຍັງໂດນໃດ໋ ກູໂກ້ນີ້ໃດ໋. ກູເກີນກໍຍັງໂດນ. ກູໂກ້ນີ້ກໍຍັງໂດນ. ລາມໄປຮອດກູໂກ້ພຸ້ນໃດ໋ ດຽວນີ້ນະ. ມັນບໍ່ແມ່ນທຳມະດາເດ້ ໄອ້ຍານີ້ນະ ໄອ້ຍາໝາບ້ານີ້ ຂ້ອຍເອີ້ນນີ້ນະ. ໂອ້ໂຫ ຍາໝາບ້າເລີຍບໍ່ຄັບ? ໂອ້ຍ ຊິໄປຈົ່ງໜ້າມັນຕິ ຂ້ອຍດ່າມັນໄດ້. ຢູ່ອາເມລິການີ້ມີສິດດ່າໝົດໃດ໋. ຂ້ອຍຈ່າຍແທັກໃຫ້ລັດຖະບານໃດ໋ ບໍ່ແມ່ນມັນ ເງິນລັດຖະບານຈ່າຍແທັກໃຫ້ຂ້ອຍໃດ໋. ຢູ່ອາເມລິການີ້ມີສິດດ່າໝົດໃດ໋. ໂດຍ. ຜູ້ໃດເຮັດຜິດນີ້ ວ່າຜິດໂລດ ມີແຕ່ອັນບັກໝາບ້ານີ້ແຫຼະ ດຽວນີ້ສານ ເປັນບັກໄທ ສານຢຸດຢັ້ງ ບໍ່ໃຫ້ເຮັດຫັ້ນເຮັດນີ້ ມັນລະເມີດສານຢູ່ດຽວນີ້ນີ້ນະ. ສານອາເມລິການີ້ນະ. ຜົມຖ່າຍຄລິບ ອັດຄລິບໄດ້ຢູ່ບໍ່ພໍ່? ຊິບອກທາງທີມງານເພິ່ນຫັ້ນນະ. ໄດ້ ໄດ້ ໄດ້. ເອົາທີ່ວ່າພໍ່ໂທມານີ້ລູກ ຜົມອັດຄລິບບອກຫັ້ນນະ. ບອກ ອັນນັ້ນ ບອກ ກໍຈັ່ງວ່າໂທມານີ້ ຢາກໃຫ້ພວກເຈົ້າຮູ້ນີ້ແຫຼະ. ໂອເຄ ດຽວແປັບໜຶ່ງ ຜົມຕັ້ງກ້ອງກ່ອນເດີ ແປັບໜຶ່ງເດີ ແປັບໜຶ່ງ ດຽວພໍ່ຈັ່ງເວົ້າຕໍ່ ແປັບດຽວ. ບໍ່ວ່າງກໍໄດ້ ບໍ່ຕ້ອງເວົ້າກົກເວົ້າຫຍັງດອກ ຂ້ອຍເປັນຄົນລາວ 100%. ໂດຍ ໂດຍ. ສີສຸນທອນຫັ້ນເດ. ອໍ ຂ້ອຍຕາມພວກເຈົ້າເລື້ອຍໆນະ. ອ່າຮະ. ຂ້ອຍເບິ່ງພວກເຈົ້າໝົດທຸກຄລິບ ທຸກຄລິບ ທຸກຄລິບໂລດແຫຼະ. ພໍດີວ່າທາງພໍ່ເພິ່ນໂທມາຈາກອາເມລິກາ ເພິ່ນວ່າເພິ່ນຢູ່ອາເມລິກາ ເພິ່ນໂທມາເຕືອນກ່ຽວກັບຢູທູບເຮົາ. ພີ່ນ້ອຍ ເອົາ ເວົ້າຕໍ່ເລີຍພໍ່ ຄືມັນ ມັນມີບັນຫາແບບນີ້ເດີ ການທີ່ວ່າຢູ່ໃນອອນລາຍເດີ ອັນນ່ານີ້ພໍ່ໂທມາແຕ່ Washington State USA ເດີ. ໂດຍ. ອັນນ່າ ມັນມີບັນຫານີ້ ມັນມີບັນຫາໜຶ່ງ President ອັນນ່າ Donald Trump President ຂອງຂ້ອຍນີ້ແຫຼະ ຢູ່ອາເມລິການີ້. ໂດຍ. ໄປອາລະວາດຮອດ Google TikTok Facebook ແລ້ວກໍ YouTube. ໂດຍ. ບັນຫາມັນເກີດຂຶ້ນມານີ້ ມັນເກີດຂຶ້ນມານີ້ ເປັນຜູ້ນຳຂ້ອຍເອງ ຜູ້ນຳຢູ່ອາເມລິການີ້. ໂດຍ. ໄປຫາອາລະວາດເໝິດ ເພິ່ນຢາກໄດ້ເງິນນຳອັນນັ້ນ ຢູທູບເບີ. ກ່ອນມັນຊິມີບັນຫາເກີດຂຶ້ນມານີ້ນະ. ໂດຍ ໂດຍ. ບໍ່ແມ່ນແຕ່ວ່າຢູ່ໄທ ຢູ່ລາວ ຢູ່ໝົດທົ່ວໂລກນີ້ ໂດນໝົດ. ຢູທູບເບີຢູ່ອາເມລິການີ້ ຢູທູບເບີໃຫຍ່ໆນີ້ຮ້ອງໄຫ້ແລ້ວດຽວນີ້ນີ້ນະ. ໂອ້ ທີ່ວ່າໂດນໝົດ ຖືກຄືກັນກັບບ່າວຕຽງເລີຍ ບ່າວລີເລີຍບໍ? ແມ່ນ. ແບບດຽວກັນເລີຍ ບໍ່ໄດ້ເງິນ. ບໍ່ໄດ້ເງິນ. ອໍ ຄືໝາຍຄືເພິ່ນປິດສ້າງລາຍໄດ້ເນາະ ປິດ ແມ່ນ ແມ່ນ ເພິ່ນຊິແມ່ນແບບນັ້ນກໍແມ່ນ ເພາະວ່າ ອັນນ່າ ເຂົາປ້ອງກັນໜຶ່ງ ເພາະວ່າ President ຢູ່ອາເມລິການີ້ອາລະວາດເຂົາ. ເພາະວ່າ President ນີ້ມັນ President ອັນຢູ່ໃນອາເມລິການີ້ ເຂົາບໍ່ເຊື່ອເພິ່ນແລ້ວດຽວນີ້ນີ້ນະ. ໂດຍ. ແຕ່ທຸກໆແພລດຟອມນະ ທຸກໆແພລດຟອມອອນລາຍນີ້ນະ ແມ້ແຕ່ວ່າອັນນ່າ YouTube Facebook Google ແຕ່ວ່າ ອັນທີ່ວ່າມີລາຍໄດ້ຫັ້ນນະ ເພິ່ນຢາກໄດ້ເງິນນຳນີ້ນະ. ມັນມີບັນຫາໂຕນີ້ນີ້ດຽວນີ້ ເພາະວ່າບໍ່ແມ່ນແຕ່ວ່າ YouTube ອັນນ່າ ປິດລາຍໄດ້ອີ່ຫຍັງຫັ້ນນະ. ໂດຍ. ເພາະວ່າເຂົາປ້ອງກັນບໍ່ຢາກໃຫ້ Donald Trump ມາວຸ່ນວາຍໃນ YouTube ເຂົາ ເຂົາມີບັນຫາໜັກເລີຍເດນີ້ YouTube ມີຫຍັງກະ ຢູ່ແຄນາດາກະຖືກໝົດ. ທົ່ວໂລກເນາະ. ແມ່ນໝົດທົ່ວໂລກ ທົ່ວໂລກນີ້ຖືກໝົດ. ບໍ່ແມ່ນແຕ່ວ່າຕຽງ ບ່າວລີມີຫຍັງຫັ້ນຖືກຫັ້ນນະ. ມີຢ່າງໜຶ່ງທີ່ວ່າປ້ອງກັນໄດ້ຫັ້ນນະ ແຕ່ວ່າບໍ່ຢາກໃຫ້ຖ່າຍເດັກນ້ອຍຫຼາຍ. ດຽວນີ້ອັນນ່າ ເຂົາກວດເດັກນ້ອຍທີ່ວ່າໄປຂາຍຂອກຂາຍເຄື່ອງ ຫາບນອກຫາບນ້ຳແມ່ນຫຍັງຫັ້ນນະ ບໍ່ຢາກໃຫ້ຖ່າຍ. ວ່າເຮັດ ແນະນຳແບບນີ້ ເຮັດໜັກເນາະ ເຮັດວຽກໜັກເນາະ. ແມ່ນ ຄັນດຽວນີ້ເຂົາປ້ອງກັນ ເຂົາປ້ອງກັນນັ້ນ ໂຕນີ້ແຫຼະ. ຂໍ້ທີ່ຄວນຫຼີກລ່ຽງຄືຫຼີກລ່ຽງບໍ່ໃຫ້ຖ່າຍເດັກນ້ອຍຫຼາຍ ເດັກນ້ອຍເຮັດວຽກໜັກເນາະ. ເດັກນ້ອຍເຮັດວຽກ ເດັກນ້ອຍຫາບນັ້ນຫາບນີ້ມາຂາຍຫັ້ນນະ ໃຫ້ຫຼີກລ່ຽງກ່ອນ. ໂດຍ ໃຫ້ມັນຫວິດປີນີ້ວ່າຊັ້ນສາ ໃຫ້ມັນຫວິດປີນີ້. ຫຼັງຈາກຕອນນີ້ວ່າ ດຽວນີ້ເຂົາຊິຄັດເລືອກອັນນັ້ນ ລັດຖະບານໃໝ່ຢູ່ເມກາເລີຍນີ້. ໂອ້ ຄັນຫວິດປີນີ້ໄປ ຄືຜ່ານ ຄັນວ່າໂດນັລ ທຣຳນັ້ນຕົກນີ້ ເປັນໂດນັລ ທຣຳເບິດອຳນາດແລ້ວ. ແປວ່າຄັນໄດ້ອັນນ່າ ໄດ້ຜູ້ນຳໃໝ່ຢູ່ເມກາເນີ້ຍ president ໃໝ່ຂອງພວກຂ້ອຍນີ້ນະ. ໂດຍ ມັນຊິດີຂຶ້ນຫຼາຍ. ເພາະວ່າແມ່ນຫຍັງກະຢູ່ໃນເມການີ້ ແມ່ນຫຍັງໄດ້ຂຶ້ນທົບເຄິ່ງໃນພວກຂ້ອຍຢູ່ດຽວນີ້ນີ້ນະ. ໂອ້ ຂອງແພງບໍ່? ຂອງແພງຂຶ້ນທົບເຄິ່ງ. ໂອ້ ນ້ຳມັນກະຂຶ້ນທົບເຄິ່ງ. ໂດຍ ນ້ຳມັນລິດໜຶ່ງເທົ່າໃດພໍ່ຢູ່ພຸ້ນ? ຢູ່ພີ້ເຂົາເປັນແກລອນ ເຂົາຂາຍເປັນຕຸກນ້ຳ ຕຸກນົມຫັ້ນນະ ຕຸກນົມໃຫຍ່ຫັ້ນນະ ເຂົາເອີ້ນແກລອນໜຶ່ງ. ໂດຍ ດຽວນີ້ມັນຊິຮອດ 6 ໂດລາຕໍ່ແກລອນແລ້ວດຽວນີ້. ດຽວນີ້ນີ້ໄດ໋. ແຕ່ກີ້ພວກຂ້ອຍໃສ່ນ້ຳມັນນີ້ ແກລອນໜຶ່ງມີແຕ່ 3 ໂດລາ. ອໍ ດຽວນີ້ມັນຊິຂຶ້ນຮອດ 6 ໂດລາແລ້ວ ດຽວນີ້ມັນຂຶ້ນທົບເຄິ່ງແລ້ວ. ຄູນສອງເນາະ. ຄູນສອງ ມັນຊິຂຶ້ນຄູນສາມໄປພຸ້ນແຫຼະ ຄັນບໍ່ເຊົາໄປຍິງກັນອີຣານນີ້ ຂຶ້ນທົບ ຄືຍັງຊິຂຶ້ນ. ດຽວນີ້ເຂົາພະຍາຍາມຊິປົດເອົາ president ຂ້ອຍອອກ ຫຼືຜູ້ນຳຂ້ອຍອອກນີ້. ໂດຍ ເຂົາຈະໃຫ້ເບິ່ງວ່າ ຖ້າວ່າໃຫ້ຮອດເດືອນ 11 ນີ້ ເຂົາຊິເລືອກຕັ້ງໃໝ່ ເຂົາຊິເລືອກຕັ້ງ ເຂົາຊິຢຸດອຳນາດອັນເທົ່ານີ້ນີ້ນະ. ໂດຍ ໂອ້ຍ ຝົນຕົກແລ້ວພໍ່ເອີຍ ດຽວຜົມນີ້ກ່ອນເດີ ດຽວແປັບໜຶ່ງ. ເນາະ ພີ່ນ້ອງເອີຍເນາະ ຝົນກໍຕົກລົງມາ ກຳລັງລົມກັບເພິ່ນ ພໍດີວ່າມີທາງຜູ້ໃຫຍ່ຢູ່ທາງເມກາພຸ້ນແຫຼະພີ່ນ້ອງ ເພິ່ນໂທມາ ຊິວ່າໃດພີ່ນ້ອງ ໂທມາໃຫ້ຄຳ ກໍແນະນຳສຳລັບກ່ຽວກັບເລື່ອງຢູທູບເນາະ ຄືວ່າຕັກເຕືອນວ່າຊັ້ນຊະ. ໂອ້ ຝົນກໍຕົກແຮງອີ່ຫຼີ ໄປໆ ດຽວເຂົ້າໄປພຸ້ນກ່ອນພີ່ນ້ອງເນາະ ເຂົ້າໄປທາງໃນກ່ອນ. ໂອ້ ຝົນກໍຕົກພໍດີແບບກະເທີນພີ່ນ້ອງເນາະ. ໂອ້ ແຕ່ບໍ່ເຫັນທາງມາ ບ່າວຕ້າວ່າຕົກແຮງອີ່ຫຼີພີ່ນ້ອງ ເຫັນບ່າວຕ້າເພິ່ນຖ່າຍລົງສະຕໍຣີ ຕົກຈົນມື່ນຫູມື່ນຕາບໍ່ຂຶ້ນພີ່ນ້ອງເນາະ. ອໍ ທາງນີ້ກໍຕົກແຮງເຕີບນະພີ່ນ້ອງເນາະ. ເບິ່ງ ທາງນີ້ ທາງເຈ້ເຮົາກ່ອນເນາະ. ໂພດໂພອົບ ໂອ້ຍ ບໍ່ໄດ້ຍິນດີບໍ່? ໂພດໂພ ໂພດໂພອົບກະດໍກະເດຍແທ້ນີ້ ບໍ່ ຄືອົບໂພດແທ້ ຢ້ານດຳບໍ່ນີ້? ອົບຂາວບໍ່? ແລ້ວໜ້າເລີຍອົບຂາວ ຮະ? ພໍ່ເຈົ້ານອນຢູ່ໃນພີ້ບໍ່? ບໍ່ ລາວນອນຂ້າງນອກ ຢູ່ຫ້າງ. ມັນຢູ່ຫ້າງຄືເກົ່າ. ບໍ່ນອນໃນ ບໍ່ນອນ. ປິ່ນອອກມາທາງນອກພີ້ໄດ້ບໍ່? ມັນແບບມືດໆ. ເອີ ຫຍັບຂຶ້ນໄປເທິງພຸ້ນກໍໄດ້ຕົວ. ໂອເຄ ເນາະ ບໍ່ຈັກສົບມື ບໍ່ຈັກສົບຕີນ. ສົບມື. ສົບມືບໍ່? ຫຼາຍຊັ້ນດີເນາະ. ເບິ່ງເສື້ອເຂົາຈັກໂຕ ເສື້ອນະ ເສື້ອອີ່ຫຍັງຄືເປັນຖົງຢາງນະ? ເອົ້າ ເຈົ້າບໍ່ເຫັນບໍ່ ເຂົາຂາຍແສນປາຍ. ເບິ່ງ ເຂົາຈັບນີ້ເບິ່ງ ເສື້ອຖົງຢາງຮະ. ໂອ້ ຊື້ຮອດແສນອັນນີ້ຮະ. ແສນ 28,000. ເປີດ ໂອ້ ວ່າໃສ່ນີ້ມັນຍາກໄປຈັກໜ້ອຍເອີຍ ເສື້ອກັນຝົນນັ້ນ ເອົາ ເວົ້າອີ່ຫຼີ. ແມ່ນເລີຍ. ຊື້ເສື້ອກັນຝົນມາອົບ ໂຕກະຂາວຄືກັນ ເຫັນໂຕຊິອົບນີ້ຮະ ເປັນຖົງຢາງຊື່ ແມ່ນເລີຍ. ເອົາ ເວົ້າອີ່ຫຼີ ອົບຮອດຂາພຸ້ນ ເຫັນເສື້ອກັນຝົນນະ. ແມ່ນ. ເອົ້ານະ ເປັນຖົງຢາງນີ້ແຫຼະພີ່ນ້ອງເອີຍ. ເປັນຖົງຢາງ ຄ້າຍໆເສື້ອກັນຝົນເລີຍ. ຖົງຢາງດຳ ຖົງຢາງດຳຫັ້ນ. ແມ່ນແຫຼະນີ້ ຖົງຢາງດຳ ແລ້ວເຂົາມາເຮັດເປັນເສື້ອນີ້. ແມ່ນ. ຮອດແສນປາຍ. ແສນແປດ. ອໍ ໂຕຊື້ເສື້ອກັນຝົນ 128,000 ອັນນະ. ຊື້ເສື້ອກັນຝົນອັນ 10-20 ພັນ ເອົາມາໃສ່ກໍເຫຼືອຕາຍ. ເສື້ອກັນຝົນຄືອ້າຍໃສ່ຫັ້ນກະ ເທົ່າໃດວະ 40 ພັນ. ແພງຄັກກວ່ານີ້ອີກ. ອັນນີ້ແພງມັນບາງໆ. ປົກກະຕິໄດ໋ ເພິ່ນວ່າຜູ້ສາວເພິ່ນຢາກອົບຜິວ ພີ່ນ້ອງເອີຍເນາະ. ກະຮູ້ຢູ່ພີ່ນ້ອງເອີຍ ແລ້ວໄຮ່ແລ້ວນາແລ້ວກະຮອດອົບຜິວອົບຫຍັງແຫຼະພີ່ນ້ອງເນາະ. ໂອ້ຍ ເບິ່ງພາວເບັງກ່ອນ ຄືວ່າຕົກຄືຄວາຍແຮງໆແທ້. ອັນນີ້ກະມັນເປັນອັນນັ້ນເນາະ. ໜຶ່ງ ດຽວໄປເອົາພາວເບັງມາກ່ອນເນາະ ປະພາວເບັງໄວ້ຢູ່ນອກ ລືມ. ໂອເຄ ພີ່ນ້ອງເນາະ. ຕໍ່ກັນ ເອົາພາວເບັງມາໄວ້ພີ່ນ້ອງ. ຖືກຄົນຍາມມັນຕາຍ ມັນຍັງຊິຕາຍຢູ່ນີ້ກະໄດ້ ເບິ່ງນີ້. ລຸ້ນນີ້ແຫຼະ ສາຍໆກະບໍ່ໃສ່ ວ່າຊິຫາສະກອດມາຂຽນກະບໍ່ມີ. ເອົ້າ ພີ່ນ້ອງເນາະ ກະພໍດີວ່າມື້ກີ້ຫາທາງ ມີທາງອັນພໍ່ເພິ່ນຢູ່ USA ບໍ ສ່ຽວພໍ່ຍາວເພິ່ນວ່າ ສ່ຽວພໍ່ຊ່າງຍາວ ເພິ່ນໂທມາໃຫ້ຄຳແນະນຳກ່ຽວກັບຢູທູບ ຢູທູບນັ້ນເນາະ ວ່າ ໂດຍ ຕອນນີ້ຫາທາງບ້ານເພິ່ນຫາກຳລັງວຸ່ນວາຍ ພີ່ນ້ອງເນາະ ແບບບໍ່ໄດ້ເປັນແຕ່ບ້ານເຮົາ ບໍ່ໄດ້ເປັນແຕ່ຢູ່ລາວ ບໍ່ໄດ້ເປັນແຕ່ຢູ່ໄທ ເພິ່ນວ່າ ເປັນທົ່ວໂລກ ເພິ່ນວ່າເນາະ. ມັນຄ້າຍໆແບບວ່າເພິ່ນຊິວ່າແນວໃດ ພີ່ນ້ອງ ແບບວ່າ ບໍ່ໃສ່ກໍອະທິບາຍບໍ່ຖືກ ພີ່ນ້ອງ ກໍໄດ້ຍິນແຕ່ເພິ່ນເວົ້າວ່າ ມັນຢາກໄດ້ເງິນໄດ້ຄຳນີ້ແຫຼະ ຄັນວ່າຊິແມ່ນຈິງ ພີ່ນ້ອງເນາະ ເພາະວ່ານ້ອງບໍ່ໃສ່ກໍບໍ່ແນ່ໃຈເນາະ ກໍໄດ້ຍິນແຕ່ເພິ່ນເວົ້າ ພີ່ນ້ອງເອີຍ. ແມ່ນບໍ່ແມ່ນກະເຮົາກະເຊື່ອແດ່ບໍ່ເຊື່ອແດ່ເນາະ. ແມ່ນ. ແຕ່ວ່າອັນທີ່ເພິ່ນເວົ້າມາກະມີສ່ວນກ່ຽວຢູ່ເນາະ ຄືໜຶ່ງ ເພິ່ນວ່າເຕືອນບໍ່ໃຫ້ຖ່າຍເດັກນ້ອຍ ບໍ່ໃຫ້ຖ່າຍເດັກນ້ອຍເຮັດໜັກ ເຮັດວຽກໜັກ ຄືແບບແຕ່ກີ້ນ້ອງນ້ອຍເຄີຍຫາບນ້ຳຫາບຫຍັງກະບໍ່ໃຫ້ເຮັດເນາະ ເດັກນ້ອຍຜູ້ຍິງ ຜູ້ຍິງຫັ້ນນະ ພີ່ນ້ອງເອີຍ. ໂດຍ. ມັນອັນຕະລາຍ ສ່ຽງຕໍ່ຄລິບມັນຕິດແດງ ພີ່ນ້ອງເນາະ ເພາະວ່າເພິ່ນກວດຄັກ ເພິ່ນວ່າ. ເພາະວ່າລ່າສຸດນີ້ກະຊ່ອງອ້າຍຕຽງ ຊ່ອງໃຫຍ່ຫັ້ນກະປິວແລ້ວ ພີ່ນ້ອງເນາະ. ເປັນຄືກັນເບິດທຸກຄົນ ຄືຂອງອ້າຍລີ ອ້າຍລີນີ້ກະສອງສາມຊ່ອງ ພີ່ນ້ອງເນາະ ໄປເບິດເລີຍ ຊ່ອງນ້ອຍຊ່ອງໃຫຍ່ ຄືວ່າໄດ້ຍິນຊ່ອງໃຫຍ່ນີ້ກັບມາແລ້ວບໍ ພີ່ນ້ອງ ວ່າແນວໃດເນາະ. ໂດຍ. ຊ່ອງໃຫຍ່ ປະມານ 3 ເດືອນນະ ປະມານ 3 ເດືອນເພິ່ນຈັ່ງຊິປົດໃຫ້ ພີ່ນ້ອງເນາະ ຈັ່ງຊິປົດໃຫ້ຮອດກຳນົດ ແຕ່ວ່າປົດໃຫ້ກະ ເຮົາຕ້ອງໄດ້ລົບຂອບລົບຄລິບໄດ໋ ພີ່ນ້ອງເນາະ ເພື່ອຊິລົບຄລິບ ວ່າງ່າຍກໍຕ້ອງນັບໜຶ່ງໃໝ່. ພຽງແຕ່ວ່າຜູ້ຕິດຕາມເຮົານີ້ ຜູ້ຕິດຕາມເຮົານີ້ຍັງເຫຼືອຢູ່ຄືເກົ່າ ແຕ່ວ່າຊົ່ວໂມງ ຄືວ່າອີ່ຫຍັງເພິ່ນເອີ້ນ ຊົ່ວໂມງ ແລ້ວກະທີ່ວ່າມັນສ້າງໂຄສະນາ ເຮັດວ່າສ້າງລາຍໄດ້ໄດ້ຫັ້ນນະ ພີ່ນ້ອງ ມັນຕ້ອງໄດ້ເລີ່ມໃໝ່ເບິດເລີຍ ສ່ຳວ່າເຮົາສ້າງຊ່ອງໃໝ່ຫັ້ນນະ. ໂດຍ. ພຽງແຕ່ວ່າຜູ້ຕິດຕາມນີ້ຜ່ານແລ້ວ ເພາະຕອນທີ່ນ້ອງບັດໄຊກໍເຄີຍເຫັນເນາະ ທີມງານຢູທູບນຳກັນແຫຼະ ຕັ້ງແຕ່ປີສອງປີກ່ອນ ເພິ່ນເຄີຍແບບວ່າເຄີຍເປັນວ່າຊັ້ນຊະ ແລະເພິ່ນກໍປະໄວ້ 3 ເດືອນຈັ່ງແກ້ໄດ້. ໂດຍ. ປະມານນັ້ນເນາະ ຂອງອ້າຍຕຽງນີ້ກໍໜ້າຈະປະມານນັ້ນແຫຼະ ປະມານ 3 ເດືອນ. ເຮີ້ຍ ບາຕາ ແມ່ນບາຕາ ປະມານ 3 ເດືອນ ພີ່ນ້ອງເນາະ. ຈັ່ງຊິໄດ້ກັບຄືນມາ ກໍອີ່ຕົນອ້າຍເພິ່ນຢູ່ເນາະ. ໂດຍ ເຮົາກໍເຫັນເຂົາໄປເບິ່ງຄລິບຢູ່. ເບິ່ງຢູ່ບໍ່? ເບິ່ງ. ເພາະວ່າເພິ່ນຫາກໍຖືກໃໝ່ໆ ຮ້ອນໆ ເດ້ ມື້ຄືນວານນີ້ແຫຼະພີ່ນ້ອງເນາະ. ຊ່ອງໃຫຍ່ລາວກຳລັງຊິຮອດລ້ານຊັບເນາະ ກຳລັງຊິໄດ້ໂລ່ທອງ ກົດມາຖືກແບບນີ້ຊ້ຳພີ່ນ້ອງ. ໂອ້ຍ ວ່າອີ່ຕົນອ້າຍເພິ່ນແຮງພີ່ນ້ອງເນາະ. ໂດຍ. ທາງເຮົາກໍຊ່ອຍຫຍັງບໍ່ໄດ້ພີ່ນ້ອງເນາະ ກໍມີແຕ່ເປັນກຳລັງໃຈໃຫ້ທາງອ້າຍຕຽງເພິ່ນເນາະ. ໂດຍ. ໃຫ້ເພິ່ນສູ້ໆ ເພາະວ່າຄົນເຮົາກໍຊິເຈີເບິດທຸກຄົນຫັ້ນແຫຼະ ໂດຍ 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 ກໍຊິເຈີເບິດທຸກຄົນຫັ້ນແຫຼະ ພຽງແຕ່ວ່າມັນຊິຊ້າຊິໄວເທົ່ານັ້ນເອງເນາະ. ໂດຍ. ຄືນ້ອງພັດໄຊນີ້ກໍບໍ່ຮູ້ວ່າຊິມື້ໃດພີ່ນ້ອງເນາະ ຄະແນນວ່າມັນບໍ່ຖືກຄືໝູ່ກໍສາທຸ ນ້ອງພັດໄຊຊິກາບງາມໆ ພີ່ນ້ອງເນາະ. ກໍນອນແຕ່ລະມື້ກໍລະຫວາດລະແວງຢູ່ແຫຼະພີ່ນ້ອງເອີຍເນາະ ກໍຢ້ານແບບ ໂອ້ຍ ມື້ໃດດີ ມື້ໃດດີ ຢ້ານຕື່ນມາແລ້ວເປັນຄືໝູ່ຫັ້ນນະ. ຄືເບິດເລີຍໄດ໋ ຄືນ້ອງພັດໄຊກໍມີແຄ່ຊ່ອງດຽວ ແລະ ອີກຊ່ອງໜຶ່ງກໍເປັນຊ່ອງນ້ອງເບວພີ່ນ້ອງເນາະ. ຖ້າຫາກບໍ່ຖືກນີ້ ໂອ້ຍ ຈັກຊິຫາເງິນມາໃສຊື້ໂທລະສັບໃໝ່ ມັນຕ້ອງໄດ້ໃຊ້ໂທລະສັບໜ່ວຍໃໝ່ ຕັ້ງໃໝ່ ເຮັດໃໝ່ ເພິ່ນເວົ້າຫັ້ນນະ. ເລີຍຄິດໜັກພີ່ນ້ອງເອີຍ ເພິ່ນວ່າ ເພິ່ນໂທມາບອກກີ້ນີ້ຫາ ເພິ່ນແນະນຳວ່າ ໃຫ້ຫຼີກລ່ຽງກ່ຽວກັບເດັກນ້ອຍ ແລ້ວກໍ ໂດຍ ໃຫ້ອົດທົນສູ້ໄປ ຄັນວ່າເປັນໄປໄດ້ບໍ່ໃຫ້ຖ່າຍເດັກນ້ອຍ ເຮັດວຽກໜັກປະມານປີນີ້. ໂດຍ. ໃຫ້ວິດປີນີ້ໄປກ່ອນ ເພິ່ນວ່າພີ່ນ້ອງເອີຍເນາະ. ໂດຍ ແມ່ນແຫຼະ. ເຮົາກໍຊິພະຍາຍາມພີ່ນ້ອງ ນ້ອງພັດໄຊກໍພະຍາຍາມຊິບໍ່ຖ່າຍເດັກນ້ອຍຫຼາຍພີ່ນ້ອງເອີຍ. ໂດຍ. ບໍ່ຈຳເປັນກໍຊິບໍ່ຖ່າຍແຫຼະເດັກນ້ອຍເນາະ ເພາະວ່າກໍຢ້ານພີ່ນ້ອງເນາະ. ຄັນຖືກມານີ້ ໂອ້ ບໍ່ຢາກຄິດສະພາບເລີຍນະ ແບບຢ້ານໄດ້ລົງໄທຢູ່ພີ່ນ້ອງເອີຍ. ແມ່ນ. ຄັນຕັ້ງໃໝ່ເພື່ອຊິຜ່ານນີ້ກໍບໍ່ໄດ້ງ່າຍພີ່ນ້ອງເນາະ. ໂດຍ. ເອົາ ມີແຕ່ວ່າແນວນັ້ນແຫຼະເນາະ ມີຫຍັງຢາກບອກທາງອ້າຍຕຽງເພິ່ນບໍ່? ກໍຈັ່ງໃດກໍສູ້ໆເດີ ບ່າວຕຽງ ນ້ອງເປັນກຳລັງໃຈໃຫ້ ສູ້ຕໍ່ໄປ. ໂດຍ ເຮັດດີຕໍ່ໄປເນາະ. ໂດຍ ມັນກໍຕ້ອງມີແຫຼະ ຈັກມື້ໃດມື້ໜຶ່ງເປັນມື້ຂອງເຮົາເນາະ. ໂດຍ. ເທວະດາເພິ່ນກໍເບິ່ງວ່າເຮົາເຮັດດີພີ່ນ້ອງເນາະ. ໂດຍ. ເອົາ ມີແຕ່ວ່າສູ້ໆຫັ້ນແຫຼະເນາະ ແລ້ວກໍຢູທູບເບີເຮົາເນາະ ທີມງານຢູທູບເບີເຮົາ ຈັ່ງໃດກະລະມັດລະວັງພີ່ນ້ອງເນາະ. ຖ້າເປັນໄປໄດ້ກະບໍ່ເຊື່ອກະລອງນັ້ນລອງເບິ່ງເນາະ. ໂດຍ. ເພາະນ້ອງພັດໄຊກະເວົ້າຍາກເນາະ ແຕ່ວ່າມັນບໍ່ຖືກໃຜກະບໍ່ຮູ້ ຂະໜາດເຮົາຖືກດ້າມ 7 ມື້ນີ້ກໍຍັງ ໂອ້ຍ ພີ່ນ້ອງເອີຍ ຄ້າງໂອຍໂອຍ. ຄິດໜັກ. ອັນນີ້ 3 ເດືອນ ປາດໂທ້ ຊິຫາເງິນມາໃສເຕີມນ້ຳມັນໄປວຽກໄປງານພີ່ນ້ອງເນາະ. ໂດຍ. ຊ່ວງນີ້ນີ້ແຮ່ງຫາຄລິບກໍຍາກ ຖ່າຍຄລິບກໍຍາກ ຫາວິວກໍຍາກ ຫາສັນຍານກໍຍາກ ຫາສັນຍານກໍຍາກ ມີແຕ່ແນວຍາກໆເນາະ. ທຸກສິ່ງທຸກຢ່າງແບບມັນຍາກໄປເບິດເລີຍນະ ເຮົາຊິເຮັດຫຍັງກໍແບບ ໂອ້ ແບບ ຈັກຊິວ່າເນາະ. ໄປ ມີແຕ່ວ່າສຳລັບຄລິບນີ້ ນ້ອງພັດໄຊກໍຊິຂໍລ່ຳລາກ່ອນພີ່ນ້ອງ. ຈັ່ງໃດກໍຝາກໃຫ້ພີ່ນ້ອງເປັນກຳລັງໃຈໃຫ້ທາງເຮົາແດ່ເນາະ ໂດຍຝາກເບິ່ງຄລິບເບິ່ງໂຄສະນາ ພໍໄດ້ເງິນເຕີມນ້ຳມັນພີ່ນ້ອງເນາະ. ໄປແລ້ວ ສຳລັບຄລິບນີ້ ສະບາຍດີພີ່ນ້ອງເອີຍ. ມາແມ່ ມາແມ່. ໂອ້ ຖິ້ມແລ້ວບໍ່? ໂອ້ ຕົ້ມຜັກຕິວ.